ອັບເດດສະພາບອາກາດປະຈຳວັນພະຫັດ ວັນທີ 26 ກຸມພາ 2026. ປະເທດລາວນີ້ຍັງຕົກຢູ່ພາຍໃຕ້ອິດທິພົນຂອງຄວາມກົດດັນຕ່ຳຂອງອາກາດຮ້ອນທີ່ປົກຄຸມທົ່ວທຸກພື້ນທີ່ຂອງປະເທດ ດ້ວຍກຳລັງອ່ອນຫາປານກາງ ແລະ ຍັງມີກະແສລົມຕາເວັນຕົກພັດປົກຄຸມ ເຮັດໃຫ້ສະພາບອາກາດໂດຍລວມນີ້ແມ່ນຮ້ອນໃນຕອນກາງເວັນ ແລະ ກໍມີຝົນຟ້າຄະນອງໃນລະດັບຄ່ອຍຢູ່ບາງພື້ນທີ່ ແລະ ກໍມີພາຍຸຝົນໃນລະດັບແຮງຢູ່ບາງພື້ນທີ່. ມາເບິ່ງອຸນຫະພູມນີ້ ທາງພາກເໜືອນີ້ ຕ່ຳສຸດຢູ່ທີ່ 14 ຫາ 20 ອົງສາ, ສູງສຸດຢູ່ທີ່ 22 ຫາ 27 ອົງສາ. ພາກກາງນີ້ຢູ່ທີ່ 19 ຫາ 22 ອົງສາ ຕ່ຳສຸດ ແລະ ກໍສູງສຸດຢູ່ທີ່ 25 ຫາ 33 ອົງສາ. ພາກໃຕ້ນີ້ຕ່ຳສຸດຢູ່ທີ່ 20 ຫາ 25 ອົງສາ, ສູງສຸດຢູ່ທີ່ 32 ເຖິງ 34 ອົງສາ. ມາເບິ່ງຝົນນີ້ ຝົນຈະຕົກໃນຫຼາຍພື້ນທີ່ນີ້ໃນໄລຍະເວລາແຕກຕ່າງກັນ. ພາກເໜືອຕອນເທິງນີ້ຈະຕົກໃນລະດັບຄ່ອຍຫາປານກາງໃນບາງເຂດ ໃນຊ່ວງ 1 ໂມງກາງຄືນ ແລ້ວກໍຄ່ອຍໆຂະຫຍັບລົງມາຕົກຢູ່ທາງເໜືອຕອນໃຕ້ ລົງຮອດພາກກາງ ຈົນຮອດແຂວງບໍລິຄຳໄຊ ໃນຊ່ວງເຊົ້າຮອດແຈ້ງຈົນຮອດສວາຍ. ແລ້ວກໍຢູ່ແຂວງບໍລິຄຳໄຊນີ້ຈະມີຝົນຕົກແຮງ ຟ້າຮ້ອງແຮງຢູ່ບາງເຂດເນາະ. ຈາກນັ້ນໃນຊ່ວງບ່າຍໂມງນີ້ ຝົນກໍຈະກັບມາຕົກອີກຄັ້ງ ຢູ່ທາງພາກເໜືອຕອນໃຕ້ ແລະ ກໍທາງພາກກາງຈົນຮອດແຂວງຄຳມ່ວນ ຕົກຈົນຮອດຄ່ຳ. ແລະ ກໍໃນຊ່ວງ 21 ໂມງນີ້ ຝົນກໍຈະຕົກທີ່ເມືອງໂຂງ ແຂວງຈຳປາສັກເນາະ ແລະ ກໍຕົກໃນບາງພື້ນທີ່ຂອງແຂວງອັດຕະປື ຕົກໃນລະດັບຄ່ອຍໆ. ມາເບິ່ງ PM 2.5 ນີ້ ຍັງເປັນບັນຫາທີ່ຕ້ອງໄດ້ເຝົ້າລະວັງ, ເປັນບັນຫາທີ່ໜ້າເປັນຫ່ວງ ຢູ່ຫຼາຍພື້ນທີ່ຂອງພາກເໜືອ, ພາກກາງ, ພາກໃຕ້ ໂດຍສະເພາະແມ່ນຢູ່ແຂວງຈຳປາສັກ ເພາະວ່າມີຄ່າ AQI ນີ້ສູງເກີນມາດຕະຖານນີ້ຫຼາຍວັນແລ້ວ ຢູ່ແຂວງຈຳປາສັກນີ້. ຖ້າວ່າຜູ້ໃດຢູ່ພື້ນທີ່ນີ້ຄວນຮັກສາສຸຂະພາບ, ກ່ອນອອກຈາກບ້ານຈາກເຮືອນນີ້ຄວນໃສ່ຜ້າອັດປາກອັດດັງ ແລະ ກໍຄວນດື່ມນ້ຳໃຫ້ຫຼາຍໆ.